ຊົນຫຼວງພະບາງ ສືບສານພູມປັນຍາທ້ອງຖິ່ນ. ໃນບໍ່ດົນທີ່ຜ່ານມາ, ທາງບໍລິສັດຫຼວງພະບາງພາວເວີຈຳກັດ ຜູ້ດຳເນີນໂຄງການໄຟຟ້າພະລັງງານນ້ຳຫຼວງພະບາງ ໄດ້ເປີດໂຕຫິ່ງຫ້ອຍສະຕູດິໂອ ພື້ນທີ່ຮຽນຮູ້ ແລະ ສ້າງສັນເພື່ອພັດທະນາອາຊີບດ້ານຫັດຖະກຳ, ສົ່ງເສີມການສ້າງລາຍໄດ້ ແລະ ຍົກລະດັບທັກສະສີມືໃຫ້ແກ່ປະຊາຊົນໃນພື້ນທີ່ອ້ອມຮອບໂຄງການ, ພ້ອມເປີດໂອກາດໃຫ້ແກ່ເດັກນ້ອຍ ແລະ ເຍົາວະຊົນໄດ້ຮຽນຮູ້ ແລະ ຕໍ່ຍອດສູ່ການປະກອບອາຊີບໃນອະນາຄົດ, ໂດຍໄດ້ຮັບກຽດຈາກທ່ານ ປິວ ຕິດວິດ ສະເວວັດ ຂໍອະໄພດ້ວຍເນາະ, ທ່ານ ປິວ ຕີວິດ ສະວາເວດ ປະທານກຳມະການບໍລິຫານບໍລິສັດການຊ່າງຈຳກັດມະຫາຊົນ ແລະ ທ່ານ ທະນະວັດ ຕີວິດ ສະວາເວດ ກຳມະການຜູ້ຈັດການບໍລິສັດຫຼວງພະບາງພາວເວີຈຳກັດ ແລະ ກໍຍັງມີທ່ານ ດຣ ບຸນເຫຼືອ ສິນໄຊວໍລະວົງ ຮອງເຈົ້າແຂວງແຂວງຫຼວງພະບາງ ພ້ອມກັບທ່ານ ບຸນເພັງ ແຈ່ມມາໄລ ຮອງຜູ້ອຳນວຍການວິທະຍາໄລເຕັກນິກວິຊາຊີບແຂວງຫຼວງພະບາງ ທັງເປັນປະທານພິທີ ແລະ ກ່າວເປີດງານຫິ່ງຫ້ອຍສະຕູດິໂອແຂວງຫຼວງພະບາງຢ່າງເປັນທາງການອີກດ້ວຍ. ເຊິ່ງໃນວຽກງານດັ່ງກ່າວ, ທ່ານຜູ້ຊົມ, ທ່ານ ທະນະວັດ ຕີວິດ ສະວາເວດ ກຳມະການຜູ້ຈັດການບໍລິສັດຫຼວງພະບາງພາວເວີຈຳກັດ ໄດ້ກ່າວວ່າ ບໍລິສັດໄດ້ໃຫ້ຄວາມສຳຄັນໃນການຍົກລະດັບຄຸນນະພາບຊີວິດຂອງຊຸມຊົນ ແລະ ສັງຄົມອ້ອມຮອບພື້ນທີ່ຂອງໂຄງການ, ເຊິ່ງເປັນສ່ວນໜຶ່ງໃນການພັດທະນາເສດຖະກິດ ແລະ ສັງຄົມຢ່າງຍືນຍົງ ພາຍໃຕ້ກອບດຳເນີນການສ້າງຄຸນຄ່າສູ່ສັງຄົມ ນັບແຕ່ປີ 2022 ຈົນເຖິງປີ 2026 ພາຍໃຕ້ໂຄງການ One Power Plan One Product ມຸ່ງໜ້າຕໍ່ຍອດນະວັດຕະກຳ ແລະ ສ້າງໂອກາດພັດທະນາອາຊີບໃຫ້ກັບຊຸມຊົນ ໂດຍສ້າງ ແລະ ພັດທະນາຫິ່ງຫ້ອຍສະຕູດິໂອ ໃຫ້ເປັນພື້ນທີ່ຮຽນຮູ້ທີ່ສ້າງສັນ, ສົ່ງເສີມທັກສະທາງດ້ານຫັດຖະກຳ ໃນຮູບແບບການຕັດຫຍິບ, ການອອກແບບ, ການໃຊ້ຈັກຫຍິບຜ້າ, ການປັກຜ້າ ແລະ ການຕ່ຳຫູກພື້ນຖິ່ນ. ໂດຍຕໍ່ຍອດສິລະປະດັ້ງເດີມໃຫ້ຮ່ວມສະໄໝ ແລະ ສອດຄ່ອງກັບວິຖີຊີວິດໃນປັດຈຸບັນ ເພື່ອສືບສານ ແລະ ຕໍ່ຍອດມໍລະດົກທາງດ້ານວັດທະນະທຳຂອງເມືອງຫຼວງພະບາງ, ໂດຍສະເພາະການຕ່ຳຫູກຫັດຖະກຳລາວ ທີ່ອົງການຢູເນສໂກໄດ້ຂຶ້ນທະບຽນເປັນມໍລະດົກທາງວັດທະນະທຳທີ່ຈັບຕ້ອງບໍ່ໄດ້ຂອງມວນມະນຸດ, ສະທ້ອນເຖິງພູມປັນຍາ ແລະ ເອກະລັກຊຸມຊົນໃນ ສປປ ລາວ ນັ້ນເອງເນາະ. ອັນນີ້ເພິ່ນກໍໄດ້ມີການຂຶ້ນທະບຽນເປັນມໍລະດົກທາງດ້ານວັດທະນະທຳທີ່ຈັບຕ້ອງບໍ່ໄດ້ເນາະ, ເພິ່ນຂຽນຢູ່ທີ່ນີ້. ແລ້ວກໍໃນເດືອນພະຈິກປີ 2025 ນີ້ ທາງຫິ່ງຫ້ອຍສະຕູດິໂອໄດ້ຈັດເປັນກິດຈະກຳເວີກຊັອບ ສອນຄວາມຮູ້ພື້ນຖານທາງດ້ານການໃຊ້ຈັກຫຍິບເຄື່ອງໃນເບື້ອງຕົ້ນ ແລະ ຂຶ້ນຊິ້ນງານ ໂດຍການຫຍິບຜ້າຮອງຈອກ, ຜ້າເຊັດປາກ, ການຫຍິບປອກໝອນ ແລະ ຖົງຜ້າ ໃຫ້ກັບປະຊາຊົນອ້ອມຮອບໂຄງການໄຟຟ້າພະລັງງານນ້ຳຫຼວງພະບາງ, ໂດຍມີທັງຄະນະອາຈານຈາກວິທະຍາໄລເຕັກນິກວິຊາຊີບຫຼວງພະບາງ ມາຖ່າຍທອດອົງຄວາມຮູ້ ແລະ ເຕັກນິກການຫຍິບຢ່າງຖືກວິທີ ເພື່ອໃຫ້ຜູ້ເຂົ້າຮ່ວມສາມາດສ້າງຜົນງານສິລະປະຕາມຄວາມຊຳນານ ແລະ ຍັງຄົງໄວ້ເຊິ່ງຄຸນຄ່າ ແລະ ກໍຄຸນນະພາບຄວາມປານີດເອກະລັກຂອງເມືອງຫຼວງພະບາງ. ໂດຍຜູ້ທີ່ຜ່ານກິດຈະກຳເວີກຊັອບ ຈະໄດ້ຮັບເປັນໃບປະກາດຮັບຮອງການຝຶກອົບຮົມ ເພື່ອນຳໄປຕໍ່ຍອດໃນການພັດທະນາຜົນງານທາງດ້ານຫັດຖະກຳ ຫຼື ສາມາດປະກອບອາຊີບໄດ້ໃນອະນາຄົດນັ້ນເອງ. ເຊິ່ງໃນນີ້ນະທ່ານຜູ້ຊົມ, ທາງຫິ່ງຫ້ອຍສະຕູດິໂອ ນອກຈາກຈະເປັນພື້ນທີ່ທີ່ຮຽນຮູ້ ແລະ ຝຶກອາຊີບແລ້ວ, ຍັງສະທ້ອນເຖິງຄວາມຮ່ວມມືຂອງທຸກພາກສ່ວນ, ໂດຍໄດ້ຮັບການສະໜັບສະໜູນຈາກທາງບໍລິສັດ ຊໍ ການຊ່າງລາວ ຈຳກັດ, ກໍ່ສ້າງອາຄານໃຫ້ມີຄວາມແຂງແຮງ, ໄດ້ມາດຕະຖານ ແລະ ປະສົມປະສານກັບສະຖາປັດຕະຍະກຳຂອງເມືອງມໍລະດົກໂລກຫຼວງພະບາງ. ນອກຈາກນີ້, LPCL ຍັງຄົງມຸ່ງໝັ້ນທີ່ຈະດຳເນີນງານຕາມແນວທາງການອະນຸລັກເມືອງມໍລະດົກໂລກ, ໂດຍສົ່ງເສີມການຮຽນຮູ້ຫັດຖະກຳຕ່ຳຫູກລາວ, ການຝຶກຝົນອາຊີບ ແລະ ການສືບສານພູມປັນຍາທ້ອງຖິ່ນ, ຮ່ວມກັບວິທະຍາໄລວິຊາຊີບຫຼວງພະບາງ ໃຫ້ຄົງຄວບຄູ່ກັບການພັດທະນາຊຸມຊົນຢ່າງຍືນຍົງ. ອັນນີ້ກໍຖືໄດ້ວ່າເປັນໂຄງການທີ່ດີກັນເລີຍ, ນັ້ນກໍຄືທັງຫຼວງພະບາງພາວເວີ ເປີດເປັນຫິ່ງຫ້ອຍສະຕູດິໂອ ເຊິ່ງຈະໄດ້ຮຽນຮູ້ກ່ຽວກັບຫັດຖະກຳ ເພື່ອເປັນການສົ່ງເສີມພັດທະນາທັກສະອາຊີບສູ່ຊຸມຊົນຫຼວງພະບາງ ສືບສານພູມປັນຍາທ້ອງຖິ່ນ. ເຊິ່ງໃນນີ້ແນ່ນອນກັນເລີຍທີ່ເພິ່ນໄດ້ມີການເປີດໂຕກັນໄປທາງຫຼວງພະບາງເນາະ. ແນ່ນອນບໍ່ວ່າຈະເປັນການຝຶກວິຊາຄວາມຮູ້ໃຫ້ແກ່ ເຈົ້າ ນ້ອງໆເຍົາວະຊົນ ຫຼືວ່າທ່ານໃດຢາກຈະມີອາຊີບເນາະ ສາມາດໄປຮຽນຮູ້ເພື່ອເປັນການສ້າງລາຍໄດ້ເສີມໃຫ້ກັບຄົນເຮົາໄດ້. ເຈົ້າ ແຕ່ເພິ່ນກໍຍັງຄົງຄວາມເປັນຫຼວງພະບາງ ບໍ່ວ່າຈະເປັນການຕ່ຳຫູກບໍເນາະ ເອີ້ນໄດ້ວ່າເອົາມໍລະດົກຕ່າງໆຂອງທາງຫຼວງພະບາງຢ່າງປານີດມາເຮັດເປັນຕ່ຳຫູກບໍ ໂດຍ ຫຼືວ່າຈະເປັນຜ້າຮອງຈອກສົບໝອນຕ່າງໆ ຍັງຄົງຄວາມເປັນເອກະລັກຂອງຫຼວງພະບາງໄວ້. ເອີ້ນວ່າເອົາມາປະກອບກັນ ແມ່ນເນາະ ແລ້ວ ບໍ່ວ່າຈະເປັນງານຫັດຖະກຳທີ່ສະແດງເຖິງການຕ່ຳແພ ການຈັກສານ ຫຼືວ່າອົງປະກອບສິນອື່ນໆ ເອົາມາຮ່ວມເຂົ້າກັນ ເພື່ອ ເຈົ້າ ພັດທະນາແພັກເກດຈິ້ງ ຫຼືວ່າເຄື່ອງໃຊ້ໃຫ້ມັນທັນສະໄໝຂຶ້ນ ແຕ່ຍັງຄົງເອກະລັກທີ່ເປັນຫຼວງພະບາງຢູ່. ເອົາ ວ່າກັນໄປທ່ານຜູ້ຊົມ.